ເອົາ ພີ່ນ້ອງເອີຍ ເປີດພາບມາ ກະຢູ່ທີ່ເດີ່ນໂຮງຮຽນບ້ານຫ້ວຍດຳໃໝ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ອັນນີ້ກໍຄືໂຮງຮຽນ ພີ່ນ້ອງ ເດີ່ນໂຮງຮຽນນີ້ ທາງຫຼັງນີ້ຄືໂຮງຮຽນ ນີ້ເດີ່ນ ອັນນີ້ກໍຄືຫ້ອງການ ຫ້ອງການບ້ານແຕ່ກີ້ ແຕ່ວ່າສ່ວນຫຼາຍກໍເປັນ ເອີ້ນວ່າສຸກສາລາ ເອີຍ ເອີ້ນວ່າສາລາ ຫຍັງເນາະ ເອີ້ນ ແຕ່ກີ້ເປັນຫ້ອງການບ້ານ ດຽວນີ້ເປັນຫ້ອງການໂຮງຮຽນ ປະມານນັ້ນແຫຼະ ກະໃຊ້ນຳກັນພີ່ນ້ອງ. ປ້າ ທີ່ເຫັນຄົນຫຼາຍໆແບບນີ້ ບໍ່ແມ່ນແນວອື່ນແນວໄກເດີພີ່ນ້ອງເດີ. ທີ່ເຫັນຄົນຫຼາຍໆ ຄືມື້ນີ້ເປັນມື້ ຄືເອີ້ນວ່າ ມື້ເລືອກຕັ້ງ ເອີ້ນວ່າຈັດການເລືອກຕັ້ງ ກໍຄືຢູ່ໄທທີ່ຜ່ານມານັ້ນແຫຼະພີ່ນ້ອງເອີຍ ຈັດການເລືອກຕັ້ງ ຄັດເລືອກຜູ້ນຳ ຜູ້ນຳປະເທດ ຜູ້ນຳແຂວງ ຜູ້ນຳເມືອງ ພີ່ນ້ອງເນາະ. ປາດໂທ້ ຄົນຫຼາຍອີ່ຫຼີ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກາຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມາເບິ່ງກັນວ່າຢູ່ປະເທດລາວເພິ່ນເລືອກຕັ້ງແນວໃດພີ່ນ້ອງ ມັນແຕກຕ່າງກັນແນວໃດກັບຢູ່ໄທ. ໄປເບິ່ງນຳກັນເດີພີ່ນ້ອງເດີ. ກະຫຼາຍຄົນ ຫຼາຍຄົນ ຫຼາຍຄູ່ມາ ອອກມາໃຊ້ສິດໃຊ້ສຽງຂອງເຈົ້າຂອງ ຜູ້ລະຄະແນນ ມັກຜູ້ໃດກະກາຜູ້ນັ້ນ. ບ່າວຕູນເອງກະໄດ້ບັດຄືກັນພີ່ນ້ອງ. ບັດບ່າວຕູນ ນີ້ ບັດບ່າວຕູນ. ຊິລອງອ່ານໃຫ້ພໍ່ແມ່ພີ່ນ້ອງຟັງກ່ອນຈັກຄາວໜຶ່ງ. ຜູ້ມີສິດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດ ເພິ່ນວ່າຊຸດທີ 9 ເອີຍ ແມ່ນລະ ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຂ້າພະເຈົ້ານາຍບ້ານ ບ້ານຫ້ວຍດຳໃໝ່ ກໍເຂົາຍັງຢືນວ່າທ້າວ ອ່ອນໃສ ອ່ອນໃສກໍຄືບ່າວຕູນເອງ ເພິ່ນວ່າເນາະ ບ່າວຕູນຊື່ອ່ອນໃສ ເພິ່ນວ່າ. ໄປພີ່ນ້ອງເອີຍ ໄປເບິ່ງພາບບັນຍາກາດເປັນແນວໃດໃນການເລືອກຕັ້ງຢູ່ປະເທດລາວ ຫຼືວ່າຢູ່ບ້ານບ່າວຕູນເອງ. ຕູນກໍມາກັບນ້ອງຊາຍສອງຄົນ ເພາະວ່າຈະໄກແດ່ ເພິ່ນອອກມາເລືອກຕັ້ງຢູ່ນີ້. ສະບາຍດີເດີຄົນຫຼໍ່. ສະບາຍດີ. ເປີ ບໍ່ເຫັນເລີຍເນາະ. ໂອ້ ໄປ ໄປພີ່ນ້ອງເອີຍ ໄປເບິ່ງພາບບັນຍາກາດການເລືອກຕັ້ງເປັນແນວໃດພີ່ນ້ອງເນາະ. ຄົນຫຼາຍເລີຍ ບ່າວຕູນບໍ່ເຄີຍໃຊ້ສິດເລືອກຕັ້ງ ແຕ່ເກີດມາບໍ່ເຄີຍເລີຍພີ່ນ້ອງເອີຍ ບໍ່ຮູ້ເລີຍເປັນແນວໃດແນວໃດພີ່ນ້ອງເນາະ. ໂອ້ ບໍ່ຮູ້ເລີຍ. ໄອ້ກັບ ສະບາຍດີເດີ. ບໍ່ຮູ້ວ່າການແຕ່ງໂຕແບບນີ້ເຂົ້າກັບສະຖານທີ່ຫຼືບໍ່ ແຕ່ວ່າກະເພິ່ນບໍ່ໄດ້ຈຳກັດໃນການແຕ່ງໂຕພີ່ນ້ອງ. ຫັ້ນປະຊາຊົນເພິ່ນກະແຕ່ງໂຕແນວໃດກໍໄດ້ ເພິ່ນບໍ່ໄດ້ຈຳກັດພີ່ນ້ອງເອີຍ. ໄປ ມາ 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 ມາ. ມາໄກບໍ່? ໂອ້ ມືກອງຫັ້ນ ໄວ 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 ຍ່າງ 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 ຍ່າງ. ກະມີຢູ່ແປດທ່ານ ບໍ່ເຈັບ ບໍ່ເຈັບ. ສະນັ້ນແຫຼະ ຢູ່ໃນກະດານເນາະ ຢູ່ດ້ານນອກ ເພິ່ນກໍມີກະດານເນາະ ຕິດຢູ່ຜູ້ແທນຜູ້ທີ່ລົງເລືອກຕັ້ງເນາະ ໃນຄັ້ງນີ້ເນາະ. ສະບາຍດີ ບໍ່ເຈັບ. ໂອ້ ສະບາຍດີ. ໂອ້ ສະບາຍດີ ສະບາຍດີ. ເປັນຈັ່ງໃດ? ສະບາຍດີ. ມີປະຫວັດເຄື່ອນໄຫວຂອງແຕ່ລະທ່ານ ອ່ອນໃສ ໃສ່ເບິ່ງ ເຫດການປະຕິວັດ 29 ປີ ບ່າວເຈັບ 30 ປີ ເອີຍ 30 ປີແລ້ວເດີ ນີ້ເດີ ເອີຍ 29 ປີ ເອົາເມຍແລ້ວເດີ 30 ປີແລ້ວ ເຄື່ອນໄຫວຂອງ ເອົາເມຍ ໂດຍ ມາດີຢູ່ເຂົາ ຜູ້ໃດບໍ່ເຂົ້າໃຈເນາະ ບໍ່ຮູ້ວ່າຊິຂີດຜູ້ໃດເນາະ ບໍ່ຮູ້ວ່າຊິ ມືກອງຄົນດຽວເລີຍ ກະແມ່ນໃຫ້ໄປອ່ານ ບໍ່ເຄີຍເລືອກຕັ້ງແດ່ ເລືອກຕັ້ງແນວໃດ? ເອົາ ເຂົາວ່າຊິຖາມເຈົ້າ ເຈົ້າ ບໍ່ເຄີຍເລີຍ ທີ່ເພິ່ນຕິດໄວ້ຢູ່ດ້ານໜ້າ ຖືວ່າຢູ່ນີ້ພີ່ນ້ອງ ມີທັງໝົດມາເລືອກຕັ້ງຢູ່ນີ້ສາມໝູ່ບ້ານແມ່ນບໍ່? ສາມໝູ່ບ້ານ ມີບ້ານນາຮັງ ບ້ານນາຮັງ ບ້ານໜອງກັນ ບ້ານຫ້ວຍດຳ ຫ້ວຍດຳ ມາເລືອກຕັ້ງ ໄປຢືນເອົາບັດສີຟ້າ ໂອ້ຍ ເຮົາບໍ່ເຄີຍເຫັນພີ່ນ້ອງເອີຍ ບໍ່ຕ້ອງຖືສາ ບໍ່ເຄີຍເຫັນ. ຈັກປີແລ້ວ ບ່າວຕູນຈັກປີ? ເອົາ ນີ້ໆ ຕອນເຈົ້າເວົ້ານຳຂ້ອຍນີ້ ເຈົ້າ 28 ປີ ກໍ 29 97 ບັດມາເຫັນຕອນນີ້ນີ້ 29 ເອົາ ຕອນນັ້ນກໍ 28 ເດືອນຫຍັງຈະເກີດ? ເດືອນ 1 ເດືອນ 1 ຂ້ອຍພີ້ ນີ້ເຖົ້າແລ້ວ 96 ນີ້ນ້ອງຊາຍຂ້ອຍ ນ້ອງຊາຍ 26 26 ປີ ນ້ອງຊາຍ 2000 ສ່ຳກັນກັບດັອກເຕີ ສ່ຳກັນກັບດັອກເຕີ ສ່ຳກັນ ຈອບ ໃຫ້ເບິ່ງບັນຍາກາດ ພີ່ນ້ອງເອີຍ ພໍ່ແມ່ພີ່ນ້ອງປະຊາຊົນ ມາເບິ່ງຫຼາຍນີ້ ພຸ້ນ ເປີດກ້ອງທາງພຸ້ນເລີຍ. ມືກ້ອງ ມືກ້ອງ ເອີ ເອົ້າ ອັນນີ້ໄດ້ໃສ່ຫົວເຂົາ ຕາຍແລ້ວ ມືກ້ອງເຮົາ ແຕ່ວ່າຂັ້ນຕອນແລກເລີຍ ຕາມທີ່ບ່າວເຈັບຄິດວ່າ ເຮົາຕ້ອງໄປເບິ່ງວ່າເໝາະສົມຜູ້ໃດເຮົາຈະເລືອກ ແບບນັ້ນບໍ່? ແມ່ນ ເຮົາຕ້ອງເຂົ້າໄປອ່ານ ກໍມີລາຍຊື່ຂອງຜູ້ແທນທັງໝົດຢູ່ໃນຫັ້ນແຫຼະເນາະ ມືກ້ອງ ມານີ້ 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 ສສ ສສຂ ເນາະ ທັງໝົດ ມານີ້ກ່ອນ ມືກ້ອງ ບໍ່ ເດັກອອກມາ ນະ ພີ່ນ້ອງເອີຍ ຂັ້ນຕອນໃນການເລືອກຕັ້ງກໍຄືເຮົາຕ້ອງໄປເບິ່ງຢູ່ນີ້ ໄປເບິ່ງຮູບ ຕາມຮູບ ໄປເບິ່ງ ມັກຄົນໃດ ມັກຄົນໃດ ເບິ່ງຄົນນັ້ນ ເບິ່ງ ບ່າວຕູນຊິໄປເບິ່ງກ່ອນ. ທ່ານ ສຸກດາວັນ ເລຂາ ເອີຍ ບ້ານໂພນມີໄຊ ເມືອງລະມາມ ແຂວງເຊກອງ ໂອ້ ຈະເອົາຜູ້ໃດເນາະ ບາດນີ້ເນາະ ຄົນມາເບິ່ງຫຼາຍ ຄົນມາຮຸມຫຼາຍ ຈັກເຮັດຫຍັງຢູ່ຫັ້ນ ບໍ່ຮູ້ ພີ່ນ້ອງເອີຍ ດຽວຍ່າງໄປທາງພຸ້ນກ່ອນ ເອົ້າ ໂອ້ ສຶກສາເບິ່ງເນາະ ສຶກສາເບິ່ງການ ມາກັບໃຜ? ຜູ້ດຽວ ຂອງຜູ້ແທນ ຮະ ອີຫຍັງ ຜູ້ທີ່ມາລົງເລືອກຕັ້ງໃນຄັ້ງນີ້ເນາະ ມາຜູ້ດຽວ ສະນັ້ນແຫຼະ ນັ່ງເບິ່ງ ນັ່ງເບິ່ງ ນັ່ງຫັ້ນ ນັ່ງຫັ້ນ ຖືວ່າມີຄວາມສຳຄັນ ບໍ່ອາຍດອກ ນັ່ງຫັ້ນເອີຍ ທ່ານໜຶ່ງມີປະມານ ພີ່ນ້ອງເອີຍ ເຈີນ້ອງບອງ ໄປມາໃຊ້ສິດເລືອກຕັ້ງຄືກັນ. ໂອ້ ຄືກັນເນາະ ສຳຄັນກໍແມ່ນໃຫ້ບັນດາທ່ານຫັ້ນ ຮະ ວິເຄາະ ຍັງຢູ່ເດ້ ເນາະ ວິເຄາະໃນການສຶກສາເນາະ ສຶກສາເບິ່ງເນາະ ປະຫວັດຂອງແຕ່ລະທ່ານເນາະ ໂດຍສະເພາະກໍແມ່ນການນຳເນາະ ພັກຕ່າງໆ ທີ່ລົງເລືອກຕັ້ງສະໝັກໃນຄັ້ງນີ້ເນາະ ກໍຖືວ່າ ຖ້າວ່າໄດ້ຜູ້ໃດກໍແມ່ນເປັນຕົວແທນຂອງເຮົາ ຊິເມືອແລ້ວ ເມືອໄວແທ້ ວ່າຍັງຊິລົງໄປແຕ່ງສົ່ງຫຼານ. ໂອເຄ ໂອເຄ ບໍ່ຄິດວ່າຊິໄດ້ເຈີນ້ອງບອງ ພີ່ນ້ອງເອີຍ ມາໃຊ້ສິດເລືອກຕັ້ງຄືກັນ ຊິໄປທ່າແຕງບໍ່? ໂອເຄ ຕອນແລງຊິລົງໄປຫາ ໂອເຄ ໂອເຄ ຂີ່ລົດມາບໍ່? ໄປລົດຢູ່ນອກ ໂອເຄ ໂອເຄ ເອົາ ດຽວ ເລືອກຜູ້ໃດ? ເລືອກເບີຫຍັງເຈົ້າ? ເບີ 1 ເລືອກເບີ 1 ທ່ານຫຍັງ ທ່ານຫຍັງ? ບໍ່ຈື່ນະ ບໍ່ໄດ້ອ່ານ. ເລືອກເບີ 1 ທ່ານບໍ່ຈື່ ເບີ 1 ກັບ ເລືອກເບີ 1 ທ່ານບໍ່ຈື່. ໂອເຄ ຊິເລືອກເບີ 1 ຄືກັນຊັ້ນ. ກະສະເໜີຢູ່ໃນສະມາຊິກສະພາເນາະ ໂອເຄ ແຕ່ຈັ່ງຊັ້ນແຫຼະ ຄັນນ້ອງຊິໄປທ່າແຕງ ໄປກ່ຽວຂ້ອງກັບຂະແໜງການອັນໃດ ແບບນີ້ອາດຈະມີພາບຫຼືສຽງ ມີພາບວິດີໂອຫຼືສຽງ ເນື້ອຫາບໍ່ເໝາະສົມ ກະຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເດີ. ຫຼາຍຄົນກໍໃຊ້ສິດໃຊ້ສຽງ ດຽວບ່າວຕູນຊິເລາະເບິ່ງທາງນີ້ ເນາະ ເອົາໄປຢືນຕໍ່ ເນາະ ຍັບມາພີ້ເນາະ ຜູ້ໃດໄດ້ໄປ ໄດ້ບັດແລ້ວກໍແມ່ນຍັບມາພີ້ເນາະ ຍັບມາຕໍ່ໆກັນເລີຍເນາະ. ແລະສຳລັບໃນການຕ້ອນບັດນີ້ເນາະ ຫຼັງຈາກບັນດາທ່ານໄດ້ບັດສີຂາວແລ້ວເນາະ ກໍແມ່ນໃຫ້ຍ່າງມາດ້ານຢູ່ໂຕະຂອງຄະນະກຳມະການເນາະ. ໂອ້ ມາພີ້ ໂອ້ ໂອ້ ພີ້ ປ້ອນຢູ່ພີ້ກ່ອນ ໂຕນີ້ນີ້ປ້ອນເນາະ ແລ້ວໄປຍື່ນຢູ່ພຸ້ນເດີເນາະ. ແລະສຳລັບບັນດາທ່ານໄດ້ຮັບບັດແລ້ວເນາະ ຂັ້ນຕອນທີໜຶ່ງກໍແມ່ນບັດສີຂາວເນາະ ບັດສີຂາວເນາະ ກໍແມ່ນມາຂີດຢູ່ໂຕະຂອງຄະນະກຳມະການເນາະ ມາຂີດຢູ່ໂຕະຂອງຄະນະກຳມະການ. ຫຼັງຈາກຂີດແລ້ວ ຫຼືວ່າບໍ່ເຂົ້າໃຈເນາະ ໃນວິທີຂີດ ໃນວິທີຂີດເນາະ ກະແມ່ນ ອັນນີ້ແມ່ນພໍ່ບ້ານບ້ານອາຫັງພີ່ນ້ອງ ເນາະ ຜູ້ຮັບຜິດຊອບເນາະ ຢູ່ໃນໂຕະດັ່ງກ່າວ ເປັນຄະນະກຳມະການໃນການ ຫຼືວ່າຂີດບໍ່ເປັນ ຈັດການການເລືອກຕັ້ງ. ວ່າຂີດໃຫ້ຂ້ອຍແດ່ໂຕນີ້ເນາະ ຂ້ອຍຂີດບໍ່ເປັນເນາະ. ຢູ່ປະເທດລາວນີ້ ການຈັດການການເລືອກຕັ້ງນີ້ ບໍ່ມີການຊື່ສຽງ ເພາະວ່າບໍ່ໄດ້ມີຫຼາຍພັກ ມີແຕ່ພັກດຽວ ແຕ່ບໍ່ຮູ້ວ່າຄະແນນທີ່ປະຊາຊົນມອບໃຫ້ ຈະເປັນໄປຕາມທີ່ປະຊາຊົນມອບໃຫ້ຫຼືບໍ່ ບໍ່ຮູ້. ການໃຫ້ບັນດາທ່ານໃຊ້ສິດໃຊ້ສຽງຂອງຕົວເອງ ແລະສຳຄັນເນາະ ຖ້າວ່າຂີດບໍ່ເປັນເນາະ ກະແມ່ນໃຫ້ທາງຄະນະກຳມະການເຮົາຂີດໃຫ້ເນາະ ມີແຕ່ບອກ ວ່າຜູ້ນີ້ຂີດອອກໃຫ້ແດ່ເນາະ ໃຫ້ພັກຜູ້ນີ້ຮັກສາໄວ້ເນາະ ເນາະ ບໍ່ແຕ່ໂຕນີ້ເດີ ໃບຍື່ນແມ່ນ ໃບຍື່ນແມ່ນໂຕນີ້ຂອງຜູ້ນີ້ເດີ ເອົາ ກໍຄ່ອຍທະຍອຍກັນເຂົ້າມາເນາະ ຄ່ອຍທະຍອຍກັນເຂົ້າມາເນາະ ສຳຄັນກໍແມ່ນຮັກສາຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍເນາະ ທີ່ໄດ້ຢຸດກ່ອນບັດຂອງເຮົານີ້ເນາະ ບໍ່ໃຫ້ແຍ່ໆກັນເດີ ທາງດ້ານນອກເນາະ ຄ່ອຍທະຍອຍກັນເຂົ້າມາເນາະ ຫຼືວ່າຈັດເປັນແຖວກໍຍັງດີເດີ ເບື້ອງດ້ານໜ້າ ຫຼືວ່າເບື້ອງດ້ານນອກເນາະ ສຳຄັນກໍແມ່ນຜູ້ທີ່ມີອາຍຸສູງເນາະ ຫຼືວ່າແມ່ຍິງ ຫຼືລູກນ້ອຍເນາະ ຫຼືວ່າ ອັນນີ້ແມ່ນອ້າຍບ່າວເຈັບພີ່ນ້ອງເອີຍ ສະບາຍດີເດີ ແມ່ບ້ານ ອ້າຍບ່າວເຈັບ ທີ່ມາໃຊ້ສິດໃຊ້ສຽງເນາະ ຢູ່ໃນຄັ້ງນີ້ເນາະ ກໍແມ່ນຢາກໃຫ້ທາງອະນຸກຳມະການເຮົາເບິ່ງຄືນ ແລ້ວໃຫ້ຄ່ອຍເຂົ້າມາກ່ອນເນາະ ຄ່ອຍເຂົ້າມາກ່ອນ ແລະສຳລັບໄວໜຸ່ມຊາວໜຸ່ມຂອງເຮົາເນາະ ກໍແມ່ນຢາກໃຫ້ເສຍສະຫຼະຫັ້ນແຫຼະ ໃຫ້ຜູ້ເຖົ້າຜູ້ແກ່ເພິ່ນເຂົ້າມາກ່ອນເນາະ ເພາະວ່າໄວໜຸ່ມຊາວໜຸ່ມເຮົາ ກໍຖືວ່າຍັງມີກຳລັງວັງຊາເນາະ ຍັງເປັນຜູ້ນ້ອຍໆ ເນື້ອໜັງກໍແໜ້ນໜາເນາະ ອັນນີ້ກໍບໍ່ແມ່ນເວົ້າໃຫ້ຜູ້ເຖົ້າຜູ້ແກ່ເດີ ສຳລັບຜູ້ເຖົ້າຜູ້ແກ່ເນາະ ແມ່ຍິງຖືພາ ຫຼືວ່າແມ່ຍິງມີລູກນ້ອຍ ອັນນີ້ເພິ່ນໃຫ້ສິດເປັນພິເສດເນາະ ເພິ່ນໃຫ້ສິດເປັນພິເສດ ໃຫ້ເຂົ້າມາກ່ອນເນາະ ຫຼັງຈາກນັ້ນກໍແມ່ນຕໍ່ໆກັນມາກໍແມ່ນໄວໜຸ່ມຊາວໜຸ່ມເນາະ ທະຍອຍກັນເຂົ້າມາເນາະ. ອັນນີ້ແມ່ນຕູ້ຫຍັງນີ້? ຮີບບັດ. ຮະ? ຮີບບັດ. ຮີບບັດ. ບັດອັນນີ້ແມ່ນບັດທີ່ເຂົາເລືອກມາ ມາໃສ່ນີ້ບໍ່? ແມ່ນ. ຫຼືວ່າເລືອກແລ້ວຈະໄປໃສ່ສະພຸ້ນ? ແລ້ວຕູ້ຝານີ້? ບັດອັນນັ້ນ ຮີບບັດອັນນັ້ນ ສສຂ ຕົວນີ້. ອໍ. ສອງລົງນີ້ ອັນນັ້ນ ສສຂ. ດຽວຂໍອະນຸຍາດກ່ອນ ຊິເບິ່ງກ່ອນ ມັນເປັນແນວໃດ? ໃສ່ເລີຍ ອັນນີ້ຊິເບິ່ງ. ໂອ້ ຄວາມໝາຍອັນນີ້ຄືເຮົາມັກຜູ້ໃດ ຂີດຜູ້ນັ້ນບໍ່? ໂດຍ. ຄືຈັ່ງຊີ້ມັກສາມ ວ່າຜູ້ວ່າສະມາຊິກຄົນອັນນັ້ນ 10 ທ່ານ ແລ້ວກໍຂີດອອກສາມ. ບໍ່ ຄົນໃດທີ່ເຮົາຢາກໄດ້ ເຮົາຂີດຜູ້ນັ້ນບໍ່? ໂຕທີ່ໄດ້ຫັ້ນເຮົາປະ. ອໍ ໂຕໃດຢາກໄດ້ ໂຕໃດຢາກໄດ້ ເຮົາປະໄວ້. ແມ່ນ. ໂຕໃດບໍ່ຢາກໄດ້ຂີດອອກ. ແມ່ນ. ຄືຄວາມໝາຍຄືເຮົາຂີດສາມ ຂີດໃຜກໍໄດ້ສາມຄົນ. ປະມານນັ້ນ. ເຂົາປະສາມ ເຂົາປະຕົວນັ້ນ. ບໍ່ແຕກຕ່າງກັນຫຍັງຫຼາຍພີ່ນ້ອງເອີຍ ທາງຝັ່ງໄທບໍ່ແຕກຕ່າງກັນຫຼາຍ ແຕ່ວ່າຢູ່ນີ້ຈະບໍ່ມີນຳເບີ ຢູ່ນີ້ບໍ່ມີນຳເບີເນາະ. ຂີດອອກສາມ ຂີດອອກສາມ ຂີດອອກສາມ. ອັນນີ້ຄືຜູ້ອຳນວຍການໂຮງຮຽນ ມຕ ບ້ານຫ້ວຍດຳໃໝ່ ເພິ່ນກໍຖືກຄັດເລືອກເປັນຄະນະກຳມະການໃນການຈັດການການເລືອກຕັ້ງ. ອັນນີ້ກໍຄືທາງພໍ່ບ້ານ ອັນນີ້ກໍຄືທາງຫົວໜ້າຊຸມນຸມບ້ານໜອງກັນ ຫົວໜ້າຊຸມນຸມບໍ່? ເລຂ ຂາຊາວໜຸ່ມ ເລຂາຊາວໜຸ່ມ ຂອງນາຍບ້ານ. ແມ່ນ ອັນໃດບໍ່ເຂົ້າໃຈ ຕຳແໜ່ງ ບໍ່ເຂົ້າໃຈ. ເງື່ອນໄຂໃນການ ບໍ່ແມ່ນເງື່ອນໄຂ ຜູ້ມີສິດໃນການເລືອກຕັ້ງກໍຄືອາຍຸຕັ້ງແຕ່ 18 ປີຂຶ້ນໄປ ພີ່ນ້ອງເອີຍ. ມາເບິ່ງກັນຍາວໆເລີຍພີ່ນ້ອງ. ບໍ່ຮູ້ວ່າຕອນເຊົ້ານີ້ຈະແລ້ວຫຼືບໍ່? ແລ້ວບໍ່ຕອນເຊົ້າ? ຊິຖ່າຍຈົນແລ້ວພຸ້ນລະ. ຊິເບິ່ງວ່າຈັກຊົ່ວໂມງນີ້ ແລ້ວກໍຊິເບິ່ງ ກໍຊິນັບມື້ນີ້ເລີຍບໍ່ຄະແນນ? ນັບມື້ນີ້ເລີຍບໍ່ຄະແນນນີ້? ຄະແນນນີ້ໄປນັບຢູ່ໃສ? ໂອ້ ໄປນັບຢູ່ເມືອງ. ໂອ້ ຄັນວ່ານັບຢູ່ນີ້ເລີຍ ໃຫ້ປະຊາຊົນເບິ່ງນຳກັນເລີຍວ່າ ທ່ານທີ່ຕົວເອງເລືອກໄດ້ທີ່ຫຍັງ ໄດ້ທີ່ຫຍັງ. ອໍ ຄັນຊັ້ນນີ້ ປະຊາຊົນເລີບ້ານນີ້ບໍ່ມີສິດເລີຍ. ຄັນຊັ້ນເຮົາກໍບໍ່ຮູ້ແລ້ວຄົນໃດໄດ້. ໂອ້ ຫຼໍ່ນະ. ເຂົ້າໃຈ ເຂົ້າໃຈ. ສະບາຍດີເດີອາຈານເດີ. ເປັນຈຸດແຈ້ງໃບຢັ້ງຢືນຂອງຜູ້ມີສິດບ່ອນເອົາເລືອກຕັ້ງ. ເອົາ ພີ່ນ້ອງເອີຍ ອັນນີ້ກໍຄືຜູ້ອຳນວຍການໂຮງຮຽນປະຖົມບ້ານຫ້ວຍນ້ຳໃໝ່. ແມ່ນ ເປັນອ້າຍຮັກນຳ. ເວົ້າເລື່ອງກິລານີ້ມັກ ສະໜັບສະໜູນ ສະໜັບສະໜູນ ເພາະວ່າກິລາປະເພດ ກິລາມວຍ ກິລາເຕະບານ ສະໜັບສະໜູນໝົດເນາະ. ການເຄື່ອນໄຫວແຕ່ລະໄລຍະ ມີຄືແນວໃດ? ໄປຖ່າຍຢູ່ນອກ ເພາະວ່າຢູ່ນີ້ນີ້ ພີ່ນ້ອງເອີຍ ແວ່ງຢູ່ບ່ອນເງິນດຳ. ນີ້ ປະຊາຊົນກໍລໍຖ້າຢູ່ນີ້ ມັນຈະມີຄະນະກຳມະການເບິ່ງຄວາມລະບຽບຮຽບຮ້ອຍຊິ ເຂົ້າໄດ້ເທື່ອລະຄົນ ເທື່ອລະຄົນ ພີ່ນ້ອງເອີຍ. ນີ້ ແຕ່ວ່າຕຳແໜ່ງທີ່ເບົາທີ່ສຸດຄືຕຳແໜ່ງທີ່ທາງອອກນີ້ ເບົາທີ່ສຸດ ບໍ່ໄດ້ເຮັດຫຍັງເລີຍ ໄດ້ນັ່ງ. ສະບາຍດີເດີ ສະບາຍດີເນາະ. ນີ້ເນາະ ນີ້ເນາະ. ໄປ ພີ່ນ້ອງເອີຍ ນີ້ຍັງເລືອກບໍ່ໄດ້ວ່າ ສຳພາດແດ່. ມາສຳພາດ ທະຫານ ຫົວໜ້າທະຫານນາຍພົນກໍມາຄືກັນ. ອັນນີ້ນ້າບ່າວຂອງບ່າວຕູນ ອັນນີ້ນ້າບ່າວ ພີ່ນ້ອງເອີຍ. ພີ່ນ້ອງເອີຍ ຜູ້ໃຊ້ສິດເລືອກຕັ້ງສຳເລັດແລ້ວກໍພາກັນເມືອ ຜູ້ທີ່ນີ້ກໍກຳລັງມາ ນີ້ ໂອ້ ທະຍອຍ ທະຍອຍເຂົ້າມາເດີ ທະຍອຍ ທະຍອຍເຂົ້າມາແລ້ວບັດນີ້ ໂອ້ຍເນາະ. ນີ້ ປາດ ພີ່ນ້ອງ ຖືວ່າຢາກເບົາບາງລົງແລ້ວບັດນີ້ ເມື່ອກີ້ນີ້ເຕັມ ຄົນໜາແໜ້ນ ແໜ້ນເລີຍ ຕອນນີ້ຢາກເບົາລົງແລ້ວ. ຈາກນັ້ນ ຈາກເບື້ອງພີ້ເນາະ ຈາກປອດບັດສີຟ້າແລ້ວກໍແມ່ນອອກເລີຍເນາະ. ສຳລັບໃບຢັ້ງຢືນກໍແມ່ນມອບໃຫ້ທາງອ້າຍພຸ້ນແຫຼະ. ອັນນີ້ກໍອ້າຍຂອງບ່າວເຈັບ ພີ່ນ້ອງເອີຍ ສະບາຍດີເດີ. ມາປ່ອນບັດ ມາປ່ອນບັດມື້ນີ້ ວ່າຊິຖາມກ່ອນ ຄວາມຮູ້ສຶກກ່ອນຈັກຄາວໜຶ່ງ. ໃຫ້ໂຊກດີ ຈັບກ່ອນ ມາປ່ອນບັດນີ້ ເລືອກຜູ້ໃດ ເບີໃດ? ເລືອກເບີ 1 ເບີ 1 ໂດຍ ທ່ານ ບໍ່ທັນໄດ້ອ່ານປ້າຍ ບໍ່ເຫັນແຕ່ເບີເພິ່ນ. ບໍ່ທັນໄດ້ອ່ານປ້າຍ ເຫັນແຕ່ເບີ. ໂດຍ ໂດຍ. ມີ ເອີ້ນວ່າ ເປົ້າໝາຍໃນການເລືອກຕັ້ງນີ້ ຢາກໃຫ້ມັນເປັນໄປຕາມອັນນັ້ນແນວໃດ? ເປົ້າໝາຍໃນການເລືອກຕັ້ງ ຢາກໄດ້ເປັນຄົນແນວໃດວ່າຊັ້ນຊະ? ຢາກໄດ້ເປັນຄົນດີເນາະ ຂໍ້ມູນໃນສັງຄົມໃຫ້ພັດທະນາປະເທດຊາດເຮົາເນາະ. ໂດຍ ໂດຍ. ແຕ່ວ່າ ແຕ່ວ່າກະມັກຄົນແບບຄົນດີ ບໍ່ຕ້ອງວ່າຮຽນຈົບສູງສົ່ງ ຂໍແຕ່ເປັນຄົນດີ ຄົນເກັ່ງ ສາມາດພັດທະນາປະເທດຊາດໄດ້. ໂດຍ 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 ໂດຍ. ໂອເຄ ເອົາ ບັດນີ້ທ່ານ ສະບາຍດີເດີ. ສະບາຍດີ. ມາເລືອກຕັ້ງໃນຄັ້ງນີ້ ມັກຄົນແບບໃດ? ມັກອັນນັ້ນ ຄົນດີທີ່ສຸດ ຖືວ່າທີ່ສຸດແລ້ວເນາະ ບ້ານເມືອງເຮົານີ້ເນາະ ຈັ່ງຊັ້ນເດ້ ຫຼືວ່າອັນຫຍັງ ຫຼືວ່າບ້ານເມືອງເຮົາເນາະ ຢູ່ປະເທດລາວເຮົາ ຈັ່ງຊັ້ນເດີ ຈັ່ງຊັ້ນກະຢ່າ ແຕ່ວ່າ ຊິເລືອກຜູ້ໃດໃນຄັ້ງນີ້? ຄັ້ງນີ້ບໍ? ໂດຍ ຊິເລືອກໃຜ? ເລືອກອັນ ເມືອງຫຍັງ? ເມືອງຫຍັງ? ເມືອງແຫ່ງຊາດຫັ້ນ ເຂົາເລືອກອັນນັ້ນ ຈັ່ງໃດ? ເລືອກເບີຫຍັງ? ເບີຫຍັງ? ເລືອກເບີຫຍັງ? ເບີ 1. ເບີ 1 ແມ່ນໃຜເບີ 1? ເບີ 1 ແມ່ນຜູ້ໃດເບີ 1? ປັບໝາກເສັບ ເນາະ ເບີ 1 ແມ່ນຜູ້ໃດ? ເຈັບ. ເບີ 1 ແມ່ນບ່າວເຈັບບໍ? ໂອ້ຍ ຕາຍແລ້ວ ເບີ 1 ບ່າວເຈັບ. ເຈົ້າ ພີ່ນ້ອງເອີຍ ໄປແລ້ວເນາະ ບ່າວເຈັບ ບ່າວເຈັບ ຂ້ອຍຊິເລືອກເບິ່ງກ່ອນວ່າແມ່ນໃຜ ແມ່ນໃຜຢູ່ນີ້. ເອົາແບບນີ້ບໍ່ຕຸ ເພາະວ່າຂ້ອຍນີ້ບໍ່ຮູ້ຈັກໃຜ ບໍ່ຮູ້ວ່າໃຜ ແນວໃດກໍໄດ້ ຂ້ອຍຊິເອົາຄົນແຂວງເຊກອງໄປກ່ອນ. ແຂວງເຊກອງເບິດເດ້ຢູ່ນີ້. ບໍ່ ໃກ້ໆເຮົານະ ກະຕູເຮົານະ. ຄົນໃດ ຄົນໃດກະຕູເຮົາ? ນີ້ ທັດສະນະພີ ທັດສະນະພີແບບ ເຮົາເອົາແບບເຮົາເອງນະ ບໍ່ຮູ້ວ່າຄິດຖືກຫຼືບໍ່. ມາເດີ ມາເດີ ໃຜຍັງບໍ່ທັນໄດ້. ຜູ້ນີ້ຄຸ້ນໆເດ້ ຜູ້ນີ້ເດ້ ບ່າວເຈັບ ນີ້ໆ. ຜູ້ນີ້ບໍ່? ຜູ້ນີ້ ອັນນີ້ ເມືອງ ບ້ານປຸຍ ເມືອງລະມາມ ອຳເພີເຊກອງ. ອັນນີ້ນີ້ເພິ່ນ ນີ້ນະຄອນຫຼວງວຽງຈັນ ປັດຈຸບັນ ນະຄອນຫຼວງວຽງຈັນ. ອັນນີ້ກະຕູ ນີ້ກະຕູ ສາສະໜາຢູ່ໃສ? ກະຕູ ບໍ່ມີສາສະໜາ ບໍ່ໄດ້ຂຽນ. ກຳມະການພັກແຂວງ ເລຂາພັກ ເລຂາເມືອງທ່າແຕງ ແຂວງເຊກອງ. ແຕ່ວ່າຊິຖ່າຍເປັນຊັອດເອົາ ໄປເລືອກຕັ້ງເລີຍ. ເບີ 1 ມີແຕ່ເບີ 1 ໝົດເລີຍ. ໃຊ່ ບັດນີ້ເບີ 1 ເມືອງເຊກອງນະ ສ່ວນຫຼາຍນີ້ກະ ນີ້ ນະຄອນຫຼວງວຽງຈັນ ແຂວງເຊກອງ ນະຄອນຫຼວງວຽງຈັນ ແຂວງເຊກອງ. ເຂດເລືອກຕັ້ງທີ 16 ແຂວງເຊກອງ ທ່ານບຸນພະຈັນ ທ່ານບຸນຈັນ ເຂດເລືອກຕັ້ງເມືອງທ່າແຕງ. ໂອ້ ອັນນີ້ສະເພາະເຂດເມືອງທ່າແຕງ ກໍຊິເອົາເບີ 1 ກັບເບີ 1 ເລີຍ. ອັນນີ້ກັບອັນນີ້ ເບີ 1 ກັບເບີ 2 ບ່າວເຈັບ ເບີ 1 ກັບເບີ 2. ບໍ່ ເຮົາເລືອກຈັກຄົນ ເຮົາບໍ່ທັນຮູ້ ມີແຕ່ເຂົ້າໄປຖາມ. ກໍແມ່ນໄປປ້ອນ ປ້ອນແລ້ວສຸດທ້າຍເນາະ. ເລືອກເລີຍຊະ. ກໍແມ່ນປ້ອນສຸດທ້າຍ. ເຮົາບໍ່ຮູ້ວ່າຄົນໃດຄົນໃດເນາະ. ເພິ່ນຊິມີກາ ຫຼືວ່າມີກາຈັບຄັກແນ່ ແບບບໍ່ຮູ້ວ່າຄົນໃດຄົນໃດຫັ້ນນະ ແບບຖ້າຄືມັນຢູ່ໄທມັນກໍງ່າຍ ແບບເພິ່ນໂຊຜົນງານກ່ອນ ເຮົາກໍຮູ້ວ່າ ຜູ້ນີ້ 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 ແລ້ວກໍເລືອກຜູ້ນັ້ນ. ທະຍອຍ ທະຍອຍ. ແຕ່ຢູ່ນີ້ເຮົາບໍ່ຮູ້ ເຮົາບໍ່ຮູ້ ບັດຕອນມາເລືອກຕັ້ງຈັ່ງຊີ້ຮູ້ຊື່. ແມ່ນ ແຕ່ກ່ອນເຮົາບໍ່ຮູ້. ຕອນກ່ອນນັ້ນເຮົາບໍ່ຮູ້. ເຂົ້າໄປອ່ານ ມີລູກມີຫຼານ ເຂົ້າໄປອ່ານ ຍັງບໍ່ທັນໄດ້ປ້ອນເນາະ ຫຼືວ່າຢູ່ເຮືອນເຂົາ ແຕ່ວ່າເຂົາບໍ່ເປີດເຜີຍແບບໃນທີວີນະ ເຂົາຊິແຈ້ງແບບທຸກລາຍລະອຽດ. ແມ່ນໆໆ. ເມື່ອກໍໃຫ້ປ່ຽນກັນມາເນາະ. ໄປ. ໂອເຄ ໄປ. ແຕ່ວ່າຍົກເວັ້ນແຕ່ຕອນຂີດເນາະ. ໂອເຄ ໂອເຄ ເອົາ ຍົກເວັ້ນແຕ່ຕອນຂີດ ເພິ່ນບໍ່ໃຫ້ຖ່າຍຕອນຂີດ ພີ່ນ້ອງເອີຍ. ແລະສືບຕໍ່ ເອົາໄປຍື່ນ ໄປຍື່ນ ເອົາບັດສີຟ້າ. ບ່າວເຈັບ ໃສ່ຂອງເຈົ້າ ບ່າວເຈັບ. ຖືກບໍ່? ຖືກແລ້ວ ອາຍຸ 31 ປີ ແມ່ນ ບ່າວເຈັບແລ້ວ. 30. ຄັນບໍ່ເຂົ້າໃຈບໍ່ຮູ້. ນີ້ພີ່ນ້ອງເອີຍ ຢູ່ນີ້ບໍ່? ລົງຄະແນນ ສສສ. ໂຕະຮັບບັດລົງຄະແນນ ສສສ. ແມ່ນ. ຮັບກໍຮັບບັດເລີຍ. ເອົາຈັກບັດເດ້? ບັດດຽວເນາະ. ເອົາເນາະ ຖືວ່າ ໂອ້ ນີ້ລາຍຊື່ພີ່ນ້ອງເອີຍ ເຮົາມັກຜູ້ໃດເອົາຜູ້ນັ້ນ. ເນາະ. ສະນັ້ນແລ້ວ ເອົາໄປເບິ່ງ ກັບໄປເບິ່ງບໍ່ ບັນດາທ່ານນັ້ນເນາະ ກັບໄປເບິ່ງບໍ່ ແຕ່ວ່າຜູ້ນີ້ນີ້ແມ່ນແລ້ວ ຜູ້ນີ້ທ່ານບຸນຈັນ ວິທີການຂີດບໍ່ຮູ້ເນາະ ບໍ່ຮູ້ກໍຕ້ອງບອກເພິ່ນ ຕິດຕາມເພິ່ນເນາະ ຮຽບຮ້ອຍ ອັນໃດມັນ ບໍ່ຮູ້ວ່າເອົາຖືກຫຼືບໍ່ ໂອເຄພີ່ນ້ອງ ຮຽບຮ້ອຍ ກະບາງຊ່ວງບາງຕອນເຮົາບໍ່ສາມາດຖ່າຍໄດ້ພີ່ນ້ອງເອີຍ ກະທາງເພິ່ນກະບໍ່ອະນຸຍາດໃຫ້ຖ່າຍ ເພາະວ່າມັນເປັນລາຍຊື່ ເປັນລາຍຊື່ຜູ້ໃຫຍ່ຫຍັງ ເພິ່ນບໍ່ຢາກໃຫ້ເບິ່ງ ເພິ່ນບໍ່ຢາກໃຫ້ເຫັນເຮົາຂີດຜູ້ໃດເນາະ ກະເປັນສິດຂອງເພິ່ນ ເຮົາຖ່າຍເປັນແບບວ່າບັນຍາກາດຊື່ໆ ພີ່ນ້ອງເອີຍ ນີ້ກະຄົນບາງໆແລ້ວພີ່ນ້ອງ ກະຊິແລ້ວແລ້ວນີ້ ໂອ້ ນີ້ ປະຊາສຳພັນເຖິງເນາະ ອະນຸກຳມະການເຮົາມາປ່ຽນຜູ້ເວົ້າແດ່ເດີເນາະ. ໂຈ້ ໄປ ບ່າວເຈັບ ຫົວໜ້າວົງເດີ ເດີ ເອົາ ເອົາເປີດເພງສຳລັບໜ່ວຍເລືອກຕັ້ງເນາະ ໃຫ້ມີບັນຍາກາດເນາະ ເພາະວ່າມື້ນີ້ ບ່າວເຈັບ ຂໍອະນຸຍາດສຳພາດກ່ອນໜ້ອຍໜຶ່ງ ດຽວຂ້ອຍສຳພາດເຈົ້າຄືເກົ່າຫັ້ນນະ. ເປັນຈັ່ງໃດໃນການຄັດເລືອກ ໃນການຄັດເລືອກ ການຄັດເລືອກ ການຈັດຕັ້ງມື້ນີ້ ຄັດເລືອກຕັ້ງ ຖາມວ່າເປັນແບບໃດ? ທີ່ຈິງເຮົາບໍ່ຈັກຊິເລືອກໃຜ ເພາະວ່າເຮົາຫາກະຮູ້ ແລະກະຫາກະເຫັນວ່າເຮົາຕ້ອງເລືອກຄົນໃດນະ ເຮົາຕ້ອງໄປອ່ານແບບ ເຮົາບໍ່ຮູ້ລາຍລະອຽດວ່າເຂົາເຈົ້າເຮັດວຽກແບບໃດແບບໃດ ແມ່ນ ຈິງເຮົາບໍ່ຮູ້ ແຕ່ວ່າ ນະຕອນນັ້ນນີ້ເຮົາຄິດແຕ່ວ່ານີ້ ເຮົາເອົາແບບຄົນບ້ານເຮົາເອງ ກະຕູເຮົາເອງ ຢ່າງໜ້ອຍ ຢ່າງໜ້ອຍເຮົາກໍເປັນສ່ວນໜຶ່ງຜັກດັນຄົນກະຕູຄືເຮົາ ແມ່ນ ອັນນະ ປະມານນັ້ນ ແລ້ວກະສະວ່າງ່າຍໆ ກະຢ່າງໜ້ອຍກະເຮົາເອົາຄົນໃກ້ໆ ເພື່ອວ່າເພິ່ນມີເວລາເບິ່ງເຮົາ ແມ່ນ ເບິ່ງປະຊາຊົນ ປະມານນັ້ນແຫຼະ ເພາະວ່າເຮົາກໍບໍ່ຮູ້ລາຍລະອຽດ ບໍ່ຄືໄທ ໄທເຂົາບອກເລີຍແບບນີ້ ແບບນີ້ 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 ຮູ້ເບິດ ເຮົາຈົນຮູ້ວ່າເຮົາມັກຄົນໃດຄົນໃດນະ. ແລ້ວກະ ການເລືອກຕັ້ງນີ້ຂອງບ່າວເຈັບມີຈັກຄັ້ງແລ້ວ? ສອງຄັ້ງ ສອງຄັ້ງ ແມ່ນ ບ່າວຕູນຄັ້ງແລກ ເອົາສອງຄັ້ງກັບຄັ້ງນີ້ ແຕ່ວ່າມື້ນີ້ເລືອກຜູ້ໃດ? ມື້ນີ້ໄດ້ເລືອກຜູ້ໃດມື້ນີ້? ເລືອກທີ່ເຮົາເວົ້າຫັ້ນແຫຼະ ກະຕູ ຊິອະທິບາຍແບບນີ້ພີ່ນ້ອງ ກໍຄືມັນມີ 10 ຕົວເລກເນາະ ແມ່ນ 10 ຕົວເລກນີ້ ຄັດອອກສາມ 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 ແລ້ວກໍເຫຼືອເຈັດ ເຫຼືອເຈັດ ແມ່ນ ແລ້ວກໍມາຄັດອີກເທື່ອໜຶ່ງອີກ ຄັດສອງອີກ ຄັດສອງອີກ ໂດຍ ປະມານນັ້ນ ປະມານນັ້ນພີ່ນ້ອງເນາະ ຖ້າຜິດພາດປະການໃດ ພີ່ນ້ອງກໍຕ້ອງຂໍໂທດຂໍອະໄພນຳຫຼາຍໆ ບາງເທື່ອມັນພາບອາດຈະບໍ່ເໝາະສົມ ແຕ່ວ່າເລື່ອງເວົ້າເລື່ອງຄລິບ ມັນບໍ່ແມ່ນຄລິບທີ່ແບບປະເພດແບບວ່າໂຈມຕີ ຫຼືໃສ່ຮ້າຍປ້າຍສີ ແມ່ນ ແຕ່ເຮົາຖ່າຍແບບເປັນບັນຍາກາດຊື່ໆ ອາດຈະມີຄຳເວົ້າໃດບໍ່ຖືກບໍ່ຕ້ອງ ກໍຂໍໂທດຂໍອະໄພ ນະ ທີ່ນີ້ເລີຍ ປະມານນັ້ນ ໂອເຄພີ່ນ້ອງເນາະ ກໍໃນການເລືອກຕັ້ງມື້ນີ້ຖືວ່າວ່ອງໄວພີ່ນ້ອງ ແບບຈວດໆໆໆ ນີ້ຄືການເລືອກຕັ້ງຢູ່ລາວ ຫຼືວ່າຢູ່ຊົນນະບົດ ໃນເຂດຊົນນະບົດຂອງປະເທດລາວ ກໍປະມານນີ້ພີ່ນ້ອງ ອາດຈະບໍ່ໄດ້ຄືກັນຄືກັບຢູ່ໄທ ແຕ່ວ່າກໍຢູ່ລາວມັນເປັນພັກດຽວພີ່ນ້ອງ ມັນເປັນພັກດຽວ ຢູ່ລາວມັນເປັນພັກດຽວ ມັນຄືຢູ່ໄທມັນມີຫຼາຍພັກຫຼາຍພວກ ມັນກະດີອີກແບບໜຶ່ງ ຄືຢູ່ໄທມັນມີຝ່າຍຕວດສອບ ຝ່າຍຄ້ານ ຝ່າຍລັດຖະບານ ຢູ່ນີ້ມີແຕ່ຝ່າຍລັດຖະບານຝ່າຍດຽວເລີຍ ກະຈັ່ງໃດກະຢ່າດຣາມາກັນເດີພີ່ນ້ອງເອີຍ ບ່າວຕູນກະຖ່າຍພຽງແຕ່ສ່ຳນີ້ຊື່ ບ່າວຕູນກະບໍ່ຮູ້ຄືກັນ ກະມີໃຜທີ່ຮູ້ກະສາມາດແນະນຳໄດ້ພີ່ນ້ອງເນາະ ບ່າວຕູນກະໄດ້ເລືອກ ກະບໍ່ຮູ້ວ່າໄດ້ເລືອກຜູ້ໃດຜູ້ໃດກະບໍ່ຮູ້ ເພາະວ່າຄືທີ່ບ່າວເຈັບເວົ້າຫັ້ນລະ ໂດຍທີ່ເຮົາບໍ່ໄດ້ຮູ້ກ່ອນໜ້ານັ້ນວ່າຜູ້ນີ້ມີຜົນງານຫຍັງແດ່ ເຮັດຫຍັງແດ່ ເຮົາບໍ່ຮູ້ເນາະ ຖ້າຄືຢູ່ຝັ່ງໄທເພິ່ນກະມີແບບວ່າ ຜູ້ນີ້ເຮັດອັນນີ້ນີ້ ເຮົາຮູ້ເລີຍ ເຮົາສາມາດເລືອກໄດ້ ຄືຢູ່ໄທເຮົາເຫັນວ່າຄົນໃດເຮັດແທ້ທຳຈິງ ເຮົາຮູ້ ຄືຢູ່ລາວນີ້ເຮົາບໍ່ຮູ້ ບໍ່ຮູ້ວ່າເພິ່ນເຮັດແທ້ທຳຈິງຫຼືບໍ່ ເຮົາບໍ່ຮູ້ຕົວນີ້ເນາະ ໂອເຄ ແຕ່ວ່າຄລິບນີ້ກະບ່າວຕູນກະຊິຂໍຈົບຄລິບໄວ້ທີ່ນີ້ກ່ອນເນາະ ກໍລະບົດກະຂໍຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ.